ວັນທີ 13 ມິຖຸນາ 2023 ຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວ ໄດ້ຈັດກອງປະຊຸມໃຫຍ່ປະຈຳປີ ເພື່ອສະຫຼຸບການເຄື່ອນໄຫວວຽກງານຕະຫຼອດປີ 2024 ແລະ ວາງທິດທາງແຜນການສຳລັບປີ 2025. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຂອງສູນກິດຈະກຳຄົບວົງຈອນຊາວໜຸ່ມເຍົາວະຊົນດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ກອງປະຊຸມໄດ້ເລີ່ມຕົ້ນດ້ວຍການລົງທະບຽນ ແລະ ເຕົ້າໂຮມແຂກເຂົ້າຮ່ວມ. ຈາກນັ້ນ, ຄະນະຈັດຕັ້ງກອງປະຊຸມໄດ້ກ່າວຈຸດປະສົງ ແລະ ແນະນຳແຂກຜູ້ມີກຽດທີ່ຖືກເຊີນເຂົ້າຮ່ວມ. ທ່ານ ປອ ວິໄລສານ ພົມມິໄຊ ປະທານຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ພ້ອມກັນນີ້, ທ່ານ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ຮ່ວມເປັນປະທານກອງປະຊຸມ. ທ່ານ ອາລາວອນ ວົງສັນຕິ ຮອງປະທານ ຄປສສ ໄດ້ຂຶ້ນລາຍງານບົດສະຫຼຸບການເຄື່ອນໄຫວປະຈຳປີ 2024 ແລະ ທິດທາງແຜນການໃນຕໍ່ໜ້າສຳລັບປີ 2025. ພ້ອມກັນນີ້, ທ່ານ ເຄວິນ ມະນີວົງ ຮອງປະທານ ຄປສສ ຍັງໄດ້ຜ່ານຮ່າງພາລະບົດບາດການເຄື່ອນໄຫວຂອງ ຄປສສ ໃຫ້ທີ່ປະຊຸມຮັບຊາບ. ຜູ້ເຂົ້າຮ່ວມກອງປະຊຸມໄດ້ມີໂອກາດປະກອບຄຳຄິດເຫັນ ແລະ ແລກປ່ຽນໃສ່ບົດສະຫຼຸບປີ 2024 ແລະ ຮ່າງພາລະບົດບາດການເຄື່ອນໄຫວຂອງ ຄປສສ. ນອກຈາກນີ້, ທ່ານນາງ ສົມສະໜຸກ ໄຊຊະນະວົງເພັດ ຫົວໜ້າໜ່ວຍສະຫະພັນແມ່ຍິງ ຄປສສ ຍັງໄດ້ລາຍງານວຽກງານຂອງໜ່ວຍງານຕົນ. ທ່ານ ບົວລະພາ ວົງຄຳຕານ ຮອງປະທານ ຄປສສ ໄດ້ປະກອບຄຳເຫັນກ່ຽວກັບແຜນທຸລະກິດປີ 2025 ຂອງ ຄປສສ. ໃນກອງປະຊຸມ, ທ່ານ ປອ ຄຳຫຼ້າ ນາຄະວົງ ແລະ ຄະນະປະທານ ຄປສສ ໄດ້ກ່າວເຖິງຈຸດປະສົງໃນການປ່ຽນຊື່ຈາກຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວ ມາເປັນສະພາທີ່ປຶກສາດ້ານເສດຖະກິດຊາວໜຸ່ມລາວ ແລະ ເຍົາວະຊົນ. ຈາກນັ້ນ, ທ່ານ ຂັດຕະພອນ ພົມມະປັນຍາ ຄະນະ ຄປສສ ໄດ້ສະເໜີແຜນປັບປຸງໂຄງພິມຊາວໜຸ່ມ ພ້ອມທັງແຜນທຸລະກິດໂຮງຮຽນສອງພາສາ ເພື່ອເອົາເຂົ້າໃນແຜນວຽກຂອງ ຄປສສ ແລະ ຜູ້ເຂົ້າຮ່ວມຈາກພາກສ່ວນອື່ນໆ ກໍໄດ້ປະກອບຄຳເຫັນໃນກອງປະຊຸມຄັ້ງນີ້ດ້ວຍ. ກອງປະຊຸມຄັ້ງນີ້ຖືເປັນໂອກາດສຳຄັນທີ່ ຄປສສ ຈະໄດ້ທົບທວນຄືນຜົນສຳເລັດໃນປີຜ່ານມາ ແລະ ກຳນົດທິດທາງຍຸດທະສາດເພື່ອການພັດທະນາໃນປີຕໍ່ໄປ. ພ້ອມທັງຍັງມີພິທີມອບຫຼຽນຊາວໜຸ່ມຕະລຸມບອນ ແລະ ໃບຍ້ອງຍໍໃຫ້ແກ່ສະມາຊິກຄະນະທີ່ປຶກສາດ້ານເສດຖະກິດຊາວໜຸ່ມລາວອີກດ້ວຍ. ພາຍຫຼັງກອງປະຊຸມສຳເລັດລົງ, ໄດ້ມີການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານ ມອນໄຊ ລາວມົວຊົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຈາກນັ້ນກໍມີການຈັດພາເຂົ້າສາມັກຄີ ແລະ ມ່ວນຊື່ນສະຫຼອງຜົນສຳເລັດກອງປະຊຸມດັ່ງກ່າວ.